ປີນີ້ເຮົາບໍ່ໄດ້ໃຫ້ດອກໄມ້ກັນຢ່າງດຽວແລ້ວເດີ້ ເຮົາພາກັນມາກວດສຸຂະພາບຄູ່ຮັກ. ນອກຈາກຈະກວດສຸຂະພາບຄູ່ຮັກແລ້ວ, ມື້ນີ້ມີຄັດກອງມະເຮັງປາກມົດລູກ ແລະ ກວດເຕົ້ານົມ. ແມ່ນແລ້ວ, ຂອງຜູ້ຊາຍມື້ນີ້ນີ້ ມີເພີ່ມກວດຕັບ, ມີໂປຣແກຣມດູແລຕັບ ແລ້ວກະມີ Liver Detox ນຳ. ຕອນນີ້ກໍຄືກັງວົນເລື່ອງສຸຂະພາບຂອງຕົວເອງ ເພາະວ່າດ້ວຍທີ່ວ່າຕົວເອງຫັ້ນນະ ບໍ່ສະບາຍມາກ່ອນໜ້ານີ້ ແລ້ວພໍດີວ່າຫາກໍແຕ່ງງານ ກໍເລີຍຢາກມາຣີເຊັກສຸຂະພາບຕົວເອງວ່າ ມັນຈະມີຄວາມພ້ອມບໍ່ໃນການທີ່ຈະມີນ້ອງ. ແລ້ວເຮົາມາມື້ນີ້ເຮົາກໍຈະກວດທັງສຸຂະພາບລວມ ແລ້ວກໍເນັ້ນໜັກເລື່ອງກ່ຽວກັບພວກມົດລູກອີ່ຫຍັງຕ່າງໆ ພາຍໃນຫຍັງຊີ້ນະ ເພື່ອຈະໄດ້ກຽມພ້ອມວ່າ ມັນພ້ອມບໍ່ ມີບັນຫາຫຍັງບໍ່ ກ່ຽວກັບຮັງໄຂ່ ມົດລູກ ຫຼືອີ່ຫຍັງຕ່າງໆ ວ່າມີພະຍາດຫຍັງກ່ຽວກັບຜູ້ຍິງຫຼືບໍ່ຊີ້ນະ. ໂດຍຂ້າພະເຈົ້າກະເຊັ່ນດຽວກັນເນາະ ຢາກມາກວດສະພາບຮ່າງກາຍວ່າມີຄວາມແຂງແຮງ ມີຄວາມພ້ອມບໍ່ທີ່ຈະສ້າງຄອບຄົວ ຫຼືວ່າມີທາຍາດ. ມື້ນີ້ນີ້ ຕົວເອງມານີ້ແມ່ນເນັ້ນໜັກເລື່ອງທາງພາຍໃນ ໃຊ້ເວລາບໍ່ດົນ ໄດ້ຜົນໄວ ມີໝໍຊ່ຽວຊານປະຈຳຢູ່ນີ້ ມັນຈະງ່າຍໃນການຕິດຕາມອາການ ຫຼືວ່າລາຍງານຜົນຕ່າງໆ ທີ່ແບບວ່າເຮົາກວດອອກມາຊີ້ນະ. ຮູ້ສຶກວ່າເພິ່ນບໍລິການດີເນາະ ມີຄວາມວ່ອງໄວ ສະດວກສະບາຍ ແລະ ເພິ່ນກໍມີໝໍຊ່ຽວຊານ ການກວດກະເຈາະເລິກລະອຽດ ເປັນມາດຕະຖານ. ຂອງເຮົາກໍຄືມາກວດ ເພາະວ່າໜຶ່ງ ເຮົາເຫັນຕາມສື່ໂຄສະນາເນາະ ມາກ່ອນ ແລ້ວກະເຫັນວ່າບັນຍາກາດໂຮງໝໍຮູ້ສຶກວ່າສະອາດ ໂດຍ ແລ້ວກະແບບມີຄວາມໂລ່ງ ບໍ່ແອອັດ ພະຍາບານແບບຫຼາຍ ຄວາມໝາຍວ່າເທກແຄເບິ່ງແຍງ. ມື້ນີ້ເຮົາມາກວດສຸຂະພາບ ກໍເຫັນວ່າຕັ້ງແຕ່ເລີ່ມກ້າວເຂົ້າມາ ກໍຈະມີພະຍາບານແບບຄອຍແນະນຳ ພາໄປຈຸດກວດຕ່າງໆ ພາໄປຫາໝໍ ຫຼືແມ້ແຕ່ກະທັ່ງໄປປ່ຽນເຄື່ອງຫຍັງຊີ້ນະ ກໍຈະມີແບບພະຍາບານຄອຍເບິ່ງ ຄອຍຊ່ອຍຕະຫຼອດ. ບໍລິການດີ ແມ່ນ ແລ້ວກະໃສ່ໃຈເປັນກັນເອງ. ໂດຍ ອີກຢ່າງເຂົ້າມາໃນໂຮງໝໍແລ້ວ ເຮົາບໍ່ຮູ້ສຶກຄືໂຮງໝໍເລີຍ ເພາະວ່າເຮົາໄປໂຮງໝໍບ່ອນອື່ນ ເຮົາຈະໄດ້ແບບກິ່ນຢາ ກິ່ນອີ່ຫຍັງນະ ແຕ່ຢູ່ນີ້ຈະບໍ່ມີ ແບບເຂົາເອີ້ນວ່າແບບຄລີນ ຄລີນ ແບບບໍ່ມີອັນນັ້ນ ບໍ່ມີກິ່ນຢາເນາະ. ແລະທີ່ສຳຄັນເນາະ ທີ່ພັກຂອງເພິ່ນຢູ່ນີ້ ບໍ່ວ່າຊິເປັນຫ້ອງ ຫຼືເປັນຕຽງ ກະສະອາດ ສະອາດດີ ເພິ່ນຮັກສາເລື່ອງຄວາມສະອາດໄດ້ ຖືວ່າສຸດຍອດເລີຍຢູ່ບ່ອນນີ້. Love Check Long Life ຕວດມື້ນີ້ສະບາຍໃຈໄປທັງປີ. ໝັ້ນໃຈ Master International Medical Center.